ວັນທີ 10 ກໍລະກົດນີ້, ກອງບັນຊາການທະຫານແຂວງໄຊສົມບູນ ໄດ້ເປັນເຈົ້າພາບຈັດກອງປະຊຸມສ່ອງແສງວຽກງານປະກັນສັງຄົມຮອບດ້ານ ປະຈຳປີ 2026 ເຂດພາກກາງ ຈຸດທີ 2 ໂດຍການເປັນປະທານຮ່ວມຂອງສະຫາຍພັນເອກ ຈິດຕະວົງ ນັນທະວົງ ຮອງຫົວໜ້າກົມປະກັນສັງຄົມ ກົມໃຫຍ່ການເມືອງກອງທັບ, ມີສະຫາຍພັນເອກ ສຸດໃຈ ເຈີບົວແພງ ຮອງຫົວໜ້າການເມືອງກອງບັນຊາການທະຫານແຂວງໄຊສົມບູນ, ມີຄະນະພັກຄະນະບັນຊາຈາກບັນດາກົມກອງ, ພະແນກການກ່ຽວຂ້ອງ, ຫົວໜ້າພະແນກ, ຂະແໜງປະກັນສັງຄົມ, ຕະຫຼອດຮອດພະນັກງານວິຊາການຈາກແປດກົມກອງເຂດພາກກາງເຂົ້າຮ່ວມ. ສະຫາຍພັນໂທ ສີພອນ ພິລາວັນ ຫົວໜ້າພະແນກປະກັນສັງຄົມກອງບັນຊາການທະຫານແຂວງໄຊສົມບູນ ໄດ້ສະຫຼຸບການຈັດຕັ້ງປະຕິບັດວຽກງານປະກັນສັງຄົມຮອບດ້ານປະຈຳປີ 2026 ແລະ ທິດທາງແຜນການປະຈຳປີ 2027 ເຊິ່ງແຕ່ລະໄລຍະໄດ້ຈັດຕັ້ງປະຕິບັດຕາມແຜນການ ເປັນຕົ້ນແມ່ນການເກັບກຳ ແລະ ຂຶ້ນທະບຽນສະມາຊິກປະກັນສັງຄົມ, ຈັດຕັ້ງປະຕິບັດເຜີຍແຜ່ບັນດາຄຳສັ່ງແນະນຳ, ຂໍ້ກຳນົດ, ນິຕິກຳກ່ຽວຂ້ອງກັບວຽກງານປະກັນສັງຄົມ ໃຫ້ນາຍ ແລະ ພົນທະຫານທີ່ຂຶ້ນກັບກອງບັນຊາການທະຫານແຂວງໄດ້ຮັບຮູ້ຢ່າງທົ່ວເຖິງ. ຈາກນັ້ນ, ບັນດາພະແນກການ ແລະ ຂະແໜງປະກັນສັງຄົມທີ່ເຂົ້າຮ່ວມ ກໍໄດ້ລາຍງານຫຍໍ້ການຈັດຕັ້ງປະຕິບັດວຽກງານປະກັນສັງຄົມໄລຍະຜ່ານມາ, ສະເໜີໃຫ້ເຫັນທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້. ພ້ອມດຽວກັນນັ້ນ, ບັນດາສະຫາຍຄະນະພັກຄະນະບັນຊາຂອງແຕ່ລະກົມກອງກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ເພື່ອຖອດຖອນບົດຮຽນ ແລະ ແລກປ່ຽນບັນດາບັນຫາຕ່າງໆ ໃນບາງຈຸດທີ່ຍັງບໍ່ທັນໄດ້ເຊື່ອມຊຶມຢ່າງຈະແຈ້ງ ເພື່ອພ້ອມກັນນຳໄປປັບປຸງແກ້ໄຂໃນຕໍ່ໜ້າໃຫ້ດີຂຶ້ນ.